ມື້ໃດລະນ້ອຍລົງຄລິບບໍ່ທັນກໍຢ່າວ່າກັນເດີ ເອັຟຊີ ຫຍຸ້ງບໍ່ໃຫ້ວ່າເລີຍ ຢູ່ບ້ານຄົນດຽວ. ມື້ນີ້ແຈ້ງຂ່າວ ເພາະວ່າເຮົາຫັ້ນນະໄດ້ປ່ຽນແຜນການເຮັດຮ້ານຂອງເຮົາ ກໍຄືເອັຟຊີຮູ້ທີ່ອັນ ໂອ້ຍ ເບິ່ງນີ້ນະເອັຟຊີ ເຮັດດິນເຈື່ອນມາໃສ່ເອື້ອຍ. ສະບາຍດີທຸກຄົນ ສະບາຍດີເອັຟຊີທຸກຄົນເດີ ຍິນດີຕ້ອນຮັບເຂົ້າຊ່ອງເຮງລານ້ອຍສາວລາວ. ສະບາຍດີຕອນແລງໆເດີເອັຟຊີ ແລງໃຫ້ດີຊິອາກາດເຢັນເນາະ 5 ໂມງເຄິ່ງແລ້ວເອັຟຊີ. ເອົາແທ້ເອົາວ່າ ຮ້ອນຂະໜາດອີ່ຫຼີ ມານັ່ງຊົມບັນຍາກາດຢູ່ໜ້າຮ້ານເອັຟຊີ. ລານ້ອຍຫັ້ນຕື່ນເຕັ້ນລະ ປານໃດຊິໄດ້ອັນຢືນຂາຍເຄື່ອງເດ້ ປານໃດຊິໄດ້ມີໂມເມັນຢືນຂາຍເຄື່ອງ ທອນເງິນໃຫ້ລູກຄ້າເດ້ເອັຟຊີ. ອ້າຍ ນັ່ງໝອກເຮັດດິນເຈື່ອນມາໃສ່ເອື້ອຍ. ລານ້ອຍຊິມາອັບເດດເອັຟຊີ ແຈ້ງຂ່າວ ເພາະວ່າເຮົາຫັ້ນນະໄດ້ປ່ຽນແຜນການເຮັດຮ້ານຂອງເຮົາ ກໍຄືເອັຟຊີຮູ້ທີ່ອັນ ໂອ້ຍ ເບິ່ງນີ້ນະເອັຟຊີ ເຮັດດິນເຈື່ອນມາໃສ່ເອື້ອຍ. ເບິ່ງໆ ເອື້ອຍຖ່າຍຄລິບຢູ່ ນາງປາຍເຮັດດິນເຈື່ອນ ນາງປາຍທັງຜິງທັງໝອກ ໂອ້ຍ ພຸ້ນນະ ບໍ່ທຳມະດາ ພຸ້ນໆ ເຮັດໄຫຼມາໃສ່ເອື້ອຍ. ກໍຄືເຮົາຈະມາແຈ້ງ ເພາະວ່າພວກເຮົາຫັ້ນໄດ້ພາກັນປ່ຽນແຜນ ປ່ຽນແຜນກໍຄືຫັ້ນບໍ່ໄດ້ປ່ຽນອີ່ຫຍັງຫຼາຍດອກ ກໍຄືປ່ຽນຈາກການກໍ່ຫັ້ນນະ ທີ່ແບບຈະກໍ່ດິນຈີ່ທັງສີ່ດ້ານຫັ້ນນະ ປ່ຽນໃສ່ປະຕູມ້ວນສາມດ້ານເອັຟຊີ. ເພາະວ່າຄັນສົມມຸດວ່າເຮົາກໍ່ເບິດທັງສີ່ຫັ້ນນະ ຄຶດໄປຄຶດມາເນາະ ມັນຄືຈະມືດ ເວລາເຮົາຂາຍເຄື່ອງຫຍັງ ໜ້າຈະມືດແຫຼະ. ຄັນສົມມຸດວ່າໃສ່ປະຕູມ້ວນ ຂາຍເຄື່ອງ ເຮົາກະເງີກອອກທັງສາມດ້ານຊີ້ ມັນກະຊິແຈ້ງ ບໍ່ມືດຫຼາຍເອັຟຊີ. ເຮົາຈະກໍ່ກໍຄືຈະເປັນຟາກທາງອັນ ໂຕທາງນ້ອຍທາງລົງຫັ້ນ ເຮົາຈະກໍ່ດ້ານໜຶ່ງ ແລ້ວກະໃສ່ປະຕູມ້ວນ. ລານ້ອຍກໍໄປຖາມລາຄາເພິ່ນມາແລ້ວ ລາຄາຫັ້ນກໍຄືມັນຫຼາຍ ແລ້ວກະມັນອາດຈະແພງເອັຟຊີ ແຕ່ວ່າມັນກະປະຢັດເວລາຂອງເຮົາ ແລ້ວກະມີຂໍ້ດີກໍຄືມັນຈະແຈ້ງຫັ້ນແຫຼະ ມັນບໍ່ມືດບໍ່ອັບເນາະ. ເຖິງມັນຊິແພງ ແຕ່ເຮົາກະໄດ້ຮ້ານໄວ ເພາະວ່າເຮົາຈະບໍ່ໄດ້ໄປເສຍເວລາໃນການກໍ່ ກໍ່ເຮົາກໍບໍ່ໄດ້ຈ້າງຊ່າງ ເພາະເຮົາກະເມື່ອຍເອັຟຊີ ແກ້ບັນຫາໂດຍການໃຫ້ລາວກໍ່ໜ້ອຍໜຶ່ງ ກໍຄືຟາກທາງຟາກນັ້ນໜ້ອຍໜຶ່ງ ເຫຼືອນັ້ນເຮົາກະມີແຕ່ວ່າໃສ່ອີ່ຫຍັງຮຽບຮ້ອຍແລ້ວ ເຮົາກໍເອົາປະຕູມາໃສ່ເລີຍ. ລານ້ອຍໄປຖາມລາຄາກໍຄືແມັດໜຶ່ງຫັ້ນ 700 ບາດ ເພິ່ນເວົ້າເປັນເງິນບາດເອັຟຊີ. ຖາມມາແລ້ວ ພ້ອມຕິດຕັ້ງ 700 ນີ້ນະ 700 ຄືພ້ອມຕິດຕັ້ງ ລານ້ອຍໄລ່ກະຖືກຢູ່ປະມານ 30 ປາຍແມັດບໍ ເປັນເງິນລວມກະ 26,600 ບາດເອັຟຊີ. ຄັນສົມມຸດວ່າຄັນເຮົາກໍ່ເອົາ ມັນກະຊິບໍ່ໄດ້ເສຍເງິນຫຼາຍ ແຕ່ວ່າມັນກະຄືວ່າແຫຼະ ໜຶ່ງມາກະມືດ ສອງມາພໍກະເຮັດຜູ້ດຽວ ກະຊິເມື່ອຍເນາະເອັຟຊີ. ແກ້ບັນຫາໂດຍການຊື້ອັນນີ້ ແຕ່ວ່າເອັຟຊີກໍຊິຖາມແຫຼະ ເສຍດາຍເງິນທີ່ຊື້ອັນນັ້ນມາ ເຮົາກະຊິໄດ້ ຄືວ່າແຫຼະເນາະ ໄປສົ່ງເພິ່ນກໍບໍ່ໄດ້ ດິນຈີ່ທີ່ເຮົາຊື້ມານີ້ນະ ກອງບັກໃຫຍ່ເລີຍ ກະຊິເອົາໄດ້ປະໄວ້ນີ້ແຫຼະ ຕໍ່ໄປຄັນມີແນວໃຊ້ກະເອົາໄວ້ໄປໃຊ້ເນາະ. ກະຜິດນຳພວກເຮົາທີ່ແບບບໍ່ໄດ້ພາກັນວາງແຜນກັນດີໆຫັ້ນແຫຼະ ບໍ່ໄດ້ຄິດກັນດີໆກ່ອນວ່າຊິເຮັດແນວໃດ ພາກັນໄປຊື້ມາໄວ້ກ່ອນ. ສອງພໍ່ລູກກໍພາກັນຫ້າວເນາະ ຢາກໄປເບິ່ງໂຮງງານດິນຈີ່ ຊື້ມາຕັ້ງວ່າ ເຮົາເອົາມາເຮືອນນີ້ກໍຄື 3,500 ຍັງເຫຼືອຢູ່ນຳເພິ່ນຫັ້ນ 1,000 ເພາະວ່າເຮົາຊື້ທັງເບິດ ຈ່າຍເງິນລວມໄປຫັ້ນແມ່ນ 4,500 ກ້ອນ ເປັນເງິນກະຖືກຢູ່ 5 ລ້ານ 4 ເຮົາຈ່າຍໄປເບິດແລ້ວ ເຫຼືອຢູ່ 1,000 ຫັ້ນ ພໍດີເປັນເງິນຢູ່ຫັ້ນ ກະມີແຕ່ວ່າໄປເອົາຄືນ ຂໍຄືນ ບໍ່ຮູ້ວ່າເພິ່ນຈະໃຫ້ບໍ່ ກໍໜ້າຈະໃຫ້ຢູ່ດອກ ເພາະວ່າດິນຈີ່ເຮົາກໍບໍ່ໄດ້ເອົາມາເດ້. ໂຕນີ້ຄັນຂົນໄປສົ່ງເພິ່ນຄືນ ເພິ່ນກໍໜ້າຈະບໍ່ເອົາແຫຼະ ຂົນໄປຂົນມາກໍຢ້ານມັນມຸ່ນ ມີແຕ່ເອົາປະໄວ້ໃນອະນາຄົດ ບາງທີພາກັນໄດ້ໄປປຸກຕູບປຸກຫຍັງ ເຮົາກໍໄປກໍ່ກໍໄດ້ເນາະ ເອົາໄວ້ໃຊ້ໃນອະນາຄົດ. ແຕ່ກະຮູ້ສຶກເສຍດາຍໜ້ອຍໜຶ່ງເນາະ ຄັນແພງເງິນໄດ້ໄປຊື້ເຫຼັກຊື້ຊີມັງ ບໍ່ເປັນຫຍັງ ນີ້ກໍຄືເປັນບົດຮຽນ ຕໍ່ໄປກະຊິພາກັນຄິດດີໆກ່ອນ ວາງແຜນກັນກ່ອນວ່າຈະເຮັດແນວໃດ ຮ້ານຂອງເຮົາຈະອອກມາເປັນແບບໃດ ຄ່ອຍຊິພາກັນໄປຊື້. ອັນນີ້ຢາກໃຫ້ມັນແລ້ວໄວວ່າຊັ້ນຊະ ແຕ່ກໍບໍ່ໄດ້ຄິດວາງແຜນວາງຫຍັງ ຄິດໄປຄິດມາເນາະ ຄັນສົມມຸດວ່າເຮົາກໍ່ເບິດມືດເດ້ນີ້ ກໍເລີຍວ່າບໍ່ເປັນຫຍັງ. ພຸ້ນແຫຼະ ກໍອີກດົນເຕີບຢູ່ ຊິໄດ້ໃຫ້ເພິ່ນມາໃສ່ໃຫ້ ກໍໄດ້ຍັງຊິໃຫ້ພໍ່ເພິ່ນກໍ່ອັນນີ້ຢູ່ ນີ້ ບ່ອນອັນນີ້ນະ ເພິ່ນຈົ່ງໄວ້ເພື່ອຖອຍລົດດິນເຂົ້າໄປຖອກຫັ້ນນະ ຊິກໍ່ຄານເດ້ ພໍ່ເພິ່ນກະກໍ່ຫຍັງເກາະ ເພິ່ນເອີ້ນນະ ຝາຊາວບໍ ພໍ່ເພິ່ນກະຂົນອັນນີ້ມາໄວ້ຮຽບຮ້ອຍແລ້ວ ດິນບລັອກ ດິນບລັອກໂຕນີ້ ໃຫຍ່ໆນີ້ ກໍ່ບ່ອນຫຼານນ້ອຍນັ່ງນີ້ແຫຼະ ແລ້ວກະເທຄານເທຫຍັງ ແລ້ວກະຊິໄດ້ກວາດດິນລົງມາໃຫ້ມັນພຽງ ມາຫຍັງກະຖ້າໃຫ້ຝົນຕົກ. ບໍ່ແນ່ໃຈວ່າຫຼັງຈາກທີ່ອັນນີ້ແລ້ວລະ ພໍ່ເພິ່ນຊິໃຫ້ເຮັດຈັ່ງໃດຕໍ່ ໜ້າຈະຫຍັງເທພື້ນບໍ ຫຼືວ່າພໍ່ເພິ່ນຊິກໍ່ຕົວນັ້ນກ່ອນ ກະຖ້າຕິດຕາມເດີ FC ຫຼານນ້ອຍຍັງບໍ່ຮູ້ ດຽວຖ້າຖາມພໍ່ກ່ອນ. ນີ້ທາງຫຼັງ ຟາກທາງຫຼັງ ດຽວພາໄປເບິ່ງວ່າເຮົາຈະໄດ້ໃສ່ປະຕູມ້ວນບ່ອນໃດ ແລ້ວກະໄດ້ກໍ່ບ່ອນໃດແດ່. ນີ້ ທາງນີ້ກໍຄືແນ່ນອນວ່າໃສ່ປະຕູມ້ວນເລີຍ ຟາກນີ້ໃສ່ ນີ້ກໍຫຼາຍແມັດເຕີບເດ້ເນາະ ເພິ່ນໄລ່ເປັນແມັດ. ຕໍ່ມາກໍຈະເປັນໂຕນີ້ ໂຕທີສອງ ໂຕນີ້ກໍປະມານ 2 ແມັດ 3 ແມັດ 70 ໂຕນີ້ຖ້າກັນແທກລະ ຄວາມອັນນີ້ເດ້ ຍັງບໍ່ໄດ້ໄລ່ອັນລວມເບິດ. ຄັນສົມມຸດວ່າຄັນເຮົາກໍ່ນະ ມັນກໍຊິມືດໜ້າບ້ານຂອງເຮົາ ຄັນເຮົາເປີດເລີຍ ເວລານັ່ງຢູ່ນີ້ກໍຊິເຫັນລູກຄ້າ. ໂຕນີ້ກະຈະປະໃສ່ເຮືອນໃຫຍ່ເລີຍ ມີແຕ່ກໍ່ວັກນີ້ ວັກນ້ອຍໆນີ້ ລັດນີ້ ນີ້ກໍ່ລຽນເລີຍໂຕນີ້. ນີ້ມາຮອດນີ້ເຮົາກໍຈະໃສ່ປະຕູມ້ວນ ໂຕນີ້ກໍຈະໃສ່ປະຕູມ້ວນ ກໍຄືຈະເປັນສາມບ່ອນ. ຄັນໃສ່ເສົານັບແລ້ວກໍຈະເປັນສີ່ແລ້ວເນາະ ບ່ອນນີ້ເນາະ ສີ່ແທ້ນີ້ ເພາະວ່າເຮົາຈະໃສ່ເສົາບ່ອນນີ້. ນີ້ ຫຍັບເຂົ້າມາແລ້ວ ຫຍັບເຂົ້າມາແລ້ວ ໃກ້ລະ ລຸ້ນແທ້. ລຳນັ້ນກໍຕື່ນເຕັ້ນຂະໜາດເລີຍ ປານໃດຊິຮອດມື້ນັ້ນ. ຊ້ອມ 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 ຢືນຖ້າຂາຍເຄື່ອງ ເປັນຫຍັງເປັນຂີ້ດິນຢູ່ເລີຍ. ນີ້ ມາເບິ່ງລວມໆແລ້ວກະກວ້າງຢູ່ໃດ໋ ເພາະວ່າເຮົາຊິເທີບອອກໄປອີກເດ້. ຄິດພາບເລີຍ ຕື່ນເຕັ້ນເລີຍ FC ກວ່າຊິຮອດມື້ນັ້ນນະ. ຫາຫຍັງມາຂາຍດີແດ່ນໍ? ຂອງເສີມຂອງເຮົາໜ້າຈະເປັນຜັກ ຜັກ ໝາກເລັ່ນ ອີ່ຫຍັງ ໝາກເຜັດ. ນາງ ອັນນີ້ຂຶ້ນທາງເມື່ອກີ້ນີ້ນະ ຢ່າສູ່ຂຶ້ນເດີ. ເຈົ້ານາຍຊິໄປເກັບຂີ້ເຫຼັກ. ເມນູອ່ອມຂີ້ເຫຼັກນີ້ກໍຄືເຮົາຈະໄດ້ມາວາງຂາຍຢູ່ໜ້າຮ້ານນຳ. ຊ້ອມເຮັດແຊບໆໄວ້ກ່ອນ ເພາະວ່າຫຼານນ້ອຍຊິເຮັດເມນູອາຫານສຸກໄວ້ຂາຍພ້ອມ. ກໍຄືຈະເປັນໝົກໜໍ່ໄມ້ບໍ ອາຫານບ້ານໆ ບໍ່ໄດ້ເຮັດຫຼາຍດອກ ເຮັດແນວລະໜ້ອຍ ລອງທາງເບິ່ງກ່ອນ. ມື້ໃດຫຼານນ້ອຍລົງຄລິບບໍ່ທັນກໍຢ່າວ່າກັນເດີ FC ຫຍຸ້ງບໍ່ໃຫ້ວ່າເລີຍ ຢູ່ບ້ານຄົນດຽວ. ມື້ນີ້ກໍຄືນີ້ ຍົກຕົວຢ່າງ ພໍ່ບໍ່ທັນໄດ້ມາ ແມ່ບໍ່ໄດ້ມາ ເອື້ອຍອ້າຍບໍ່ໄດ້ມາ ອາມີບໍ່ໄດ້ມາ ຫຼານນ້ອຍແລ່ນໄປແລ່ນມາຢູ່. ຄັນມື້ໃດເມື່ອຍ ເຮັດວຽກເມື່ອຍແລ້ວກະບໍ່ໄດ້ຖ່າຍໃຫ້ FC ເບິ່ງ. ມື້ນີ້ແລ່ນຖ່າຍ ແລ່ນເຮັດວຽກເດ້ນີ້. ຊິມາເກືອເປັດ ເກືອໄກ່ ເກືອໝູ ແລ້ວກະຊິໄປອັນນັ້ນ ຊິໄປນາງົວ ຄ່ຳແລ້ວງົວຍັງບໍ່ມາ. ຖ້າໃຫ້ນ້ອງໆມາເອງກໍບໍ່ມາ ບໍ່ຊ່ວຍເຮົາເລີຍ. ຢ້ານກ້ອງຕົກເດ້ ເພິ່ນກໍໄດ້. ເກືອໄກ່ແລ້ວຄ່ອຍຊິໄປເກືອໝູຕໍ່. ຂາວໆ ລົງມາກິນແມ່. ເອົ້າ ສອງໂຕນີ້ກໍໄດ້ ວົນຂະໜາດເລີຍ ຫິວແຮງອີ່ຫຼີ. FC ບາງຄົນເພິ່ນກະຕົກໃຈວ່າລານ້ອຍກິນໝູສອງໂຕນີ້ຍັງເດີ FC ຍັງຢູ່ປົກກະຕິ. ງາມລະເດ້ ໂຕບັກໃຫຍ່ລະ ຕາຊັງຂະໜາດ ເພິ່ນໃຫ້ຈັບລະເດ້ດຽວນີ້ ເພາະວ່າຄາກິນເດ້. ຕາຊັງນີ້ ຕີກົ້ນມານີ້ ຕີກົ້ນມານີ້ ຕຸ້ຍອຸລຸຍ ເປັນຕາຊັງຂະໜາດເດ້ ຕົວຈິງ ຕາແພງ ຕາແພງ ກິນໄດ້ກິນວະ. ເອົາ ໃຫຍ່ໄວ. ຕອນນີ້ແມ່ນເຮົາເກືອໄກ່ເກືອໝູຮຽບຮ້ອຍແລ້ວ FC ລົງມາເອົາງົວທີ່ຖືກມັດໄວ້ລຸ່ມນີ້ ນາງໜຽງ ງົວອ້າຍເພິ່ນເກີດລູກແລ້ວ FC ເປັນຕາແພງຂະໜາດ ເກີດມາລະ ມື້ນັ້ນຫັ້ນນະ ເປັນມື້ທີ່ວັນທີ 16 ເນາະ ເພິ່ນເກີດນະ ມື້ເລກໄທ ຫວຍໄທເພິ່ນອອກນະ FC ລະບາດນີ້ ອອກລະບາດນີ້ ລານ້ອຍຄິດວ່າຊິຊື້ເລກຄວາຍ ເພາະວ່າງົວຫັ້ນນີ້ນະ ນາງອັນນີ້ນະ ທ້າວເນາະ ເກີດມາລະ ນຳເຮົາແທ້ວ່າ ນຳແບບ ນຳຜິດປົກກະຕິຂະໜາດ ນຳແທ້ນຳວ່າ. ດຽວລານ້ອຍຂຶ້ນໃຫ້ເບິ່ງຄລິບ ຍ່າງນຳເອົາແທ້ວ່າ ລະມັນກໍໄປນອນຕັກອີກເດ້ ເສຍດາຍລະຮູ້ ຂຶ້ນມາຮອດເທິງລະແມ່ນມານອນຕັກເຮົານະ ຍ່າງຂຶ້ນນອນຕັກແບບບັກດົນເລີຍ. ດຽວລານ້ອຍເອົາຂຶ້ນໃຫ້ເບິ່ງ ຕາຊັງຂະໜາດອະ ຄິດວ່າຊິຊື້ແຫຼະ ເພາະວ່າງົວໜ້າຈະມາບອກເລກມື້ນັ້ນ ຊື້ບໍ່ທັນບໍ ຫຼືແນວໃດ ລືມເລີຍນະ. ຄັນຊິຊື້ກໍເວລາຍັງເຫຼືອຢູ່ FC ເອີຍ ລະບໍ່ທັນ ສຸດທ້າຍເລກໄທຫັ້ນນະ ອອກເລກຄວາຍອີ່ຫຼີ. ປ້າ ລານ້ອຍເສຍໃຈຂະໜາດວ່າ ງົວມາບອກ ຕັ້ງແຕ່ລ້ຽງງົວມາ ໂຕທີ່ແບບນ້ອຍໆ ງົວນ້ອຍເກີດລູກມາຊີ້ນະ ເພິ່ນບໍ່ເຄີຍແບບຊິຍ່າງນຳຕິດ ຕິດແທ້ຕິດວ່າຕິດເຮົານະ ຕິດຈົນວ່າແປກແຮງອີ່ຫຼີ. ນີ້ ທ້າວ ຊິໃສ່ຊື່ວ່າທ້າວໜອດ ແມ່ຊື່ນາງໜຽງ. ໂຕນີ້ຈະເປັນງົວອ້າຍຫັ້ນເດ້ ທ້າວໜອດເກີດລູກ ນາງໜຽງເກີດລູກລະ. ຄຸ້ນຄົນແຕ່ນ້ອຍຂະໜາດເດ້ ຕອນເກີດມາໃໝ່ໆ ມື້ທຳອິດ ຕິດແທ້ຕິດວະ. ເບິ່ງ ຊິແກະໃຫ້ ເຈົ້າຂອງ ເຈົ້າຂອງວະ ກິນນົມແມ່ບໍ? ປ້າ ໄຕ້ໂຄມເຮັດເລີຍລຸ້ນນີ້ ພໍແລ້ວວຽກຄ່ຳມາຕໍ່ ກໍ່ຄານຕົວນີ້ພໍ ກໍ່ຝາຊາວນີ້ ທີ່ເທກັນເປື້ອນ ມັນຕ່ຳ ໄດ້ລະດັບເປັນຊິກໍ່. ອໍ ມັນຕ່ຳທາງ ໄຕ້ໂຄມເຮັດນະ ທຳມະດາ. 6 ໂມງປາຍແລ້ວຕອນນີ້. ພໍແລ້ວຊິໄປໃສເນາະ? ໂອ້ ຈາງ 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 ມີແຕ່ຊາຍ ບໍ່ມີປູນ. ນີ້ໆ ຄືຈືດແທ້. ໂອ້ ຍຸງຄືຫຼາຍແທ້ ຍຸງຫຼາຍເດ້ ຍຸງ. ຄ່ຳມືດ ບັນຍາກາດຕອນແລງໆ ຄິດເຫັນຕອນນີ້ເນາະ ຂາຍເຄື່ອງ. ໂມງນີ້ເພິ່ນກະຊິພາກັນເຂົ້າໄປໃນຮ່ອມນີ້ແຫຼະ ແວ່ຊື້ເຄື່ອງນຳຫຼານນ້ອຍ. ວ້າຍ ໃກ້ແລ້ວ ໃກ້ແລ້ວ ໃກ້ເຂົ້າມາແລ້ວ. ພໍ່ມັນກະສູ້ສຸດຂີດ ໂຕນີ້ແລ້ວ ລາວກະເລີຍໄປກໍ່ຟາງນັ້ນແຫຼະບາດນີ້. ແລ້ວກະເທພື້ນ ພໍ່ເພິ່ນໜ້າຈະເທພື້ນກ່ອນແລ້ວຄ່ອຍກໍ່ ຕາມທີ່ລານ້ອຍ ໜ້າຈະແມ່ນແຫຼະ. ພໍ່ໄດ້ເທພື້ນກ່ອນແມ່ນບໍ່ ແລ້ວຄ່ອຍກໍ່ພໍ່? ແມ່ນແຫຼະເນາະ. ອໍ ກໍ່ກ່ອນຫວາ? ກໍ່ຟາງນັ້ນ ເທຄານພ້ອມແລ້ວກໍ ກໍ່ແລ້ວກໍເທຄານ ຄານ ກໍ່ຕົວນີ້ແຫຼະ ແລ້ວກໍເທຄານ ແລ້ວກໍໝານ້ຳມັນແຕກ ເທຄານລອຍ ແລ້ວກໍ ເທພື້ນນີ້ງານໜັກເດ້ ຫິ້ວຫີນ ຫິ້ວຊາຍ. ວຽກສຸດທ້າຍກໍຄືໃສ່ປະຕູມ້ວນ ເອົາໄວ້ສຸດທ້າຍເລີຍ. ຕັດຫຼັງຄາຫຍັງແລ້ວພຸ້ນ. ສາຍໄຟນີ້ຕ້ອງໄດ້ຫາແນວຍົກຂຶ້ນເນາະ ບໍ່ຍົກນີ້ບໍ່ໄດ້ແທ້ ພໍດີຈຸຫຼັງຄາ. ສາຍໄຟ ອັນຕະລາຍເລີຍ. ອີ່ແມ່ບໍ່ມາຊ້ຳຫວາ?